ສະບາຍດີທຸກຄົນ. ນີ້ ມື້ນີ້ຂ້ອຍໄປລ່າປາ ໄປຊື້ປາ ໄປຊື້ປານິນ. ເຂົ້າໄປໃນເມືອງວ່າຮ້ານເຂົາຊິເປີດບໍ່ ມື້ນະເຂົາບໍ່ເປີດວັນທີ 1 ເຂົາບໍ່ເປີດເນາະ ເຂົາເປີດຕອນຄ່ຳ ຕອນເຊົ້າເຂົາບໍ່ເປີດ. ກໍເລີຍໄປຖາມມື້ນີ້ ລອງເຂົ້າໄປໃນເມືອງວ່າເຂົາຊິເປີດບໍ່ນະ. ຄົນຫຼາຍຫຼາຍຄົນນະ ຄົນແບບ ໂອ້ຍ ຫຼາກຫຼາຍເຊື້ອຊາດເລີຍ ເຂົ້າໄປມື້ນີ້ນະ ຢູ່ໃນເມືອງ ຢູ່ເມວເບີນ. ເພາະວ່າວັນເສົາກັບວັນອາທິດນະ ລັດຖະບານ ຜູ້ເພິ່ນ ຫຍັງເກາະ ກະຊວງຄົມມະນາຄົມເນາະ ບ້ານເຮົາເຂົາຊິເອີ້ນ ເພິ່ນປ່ອຍໃຫ້ວັນເສົາກັບວັນອາທິດຫາຟຣີເນາະ ຟຣີ ປະຊາຊົນທຸກຄົນໃຊ້ລົດໄຟແບບຟຣີ ບໍ່ໄດ້ເສຍເງິນນະ. ຄົນກໍເລີຍເຂົ້າມາໃນເມືອງກໍຫຼາຍໆ. ອີກໜຶ່ງມັນກໍເປັນປີໃໝ່ອີກເນາະ ຄົນນະ ໂອ້ຍ ສ່ຳງານບຸນເລີຍ. ທັງມີຄົນ ໂອ້ຍ ຫຼາຍປະເທດ ຫຼາຍປະເທດ ຫຼາຍປະເທດເຂົ້າມາລວມຢູ່ບ່ອນດຽວກັນນະ. ຄັນວ່າປະເທດເອເຊຍກໍໝົດປະເທດເອເຊຍແບບຊີ້ນະ ແລ້ວກໍທັງຢູໂຣບກໍມາລວມກັນຢູ່ໃນເມືອງແບບຊີ້. ໂອ້ ຄຶກຄື້ນຫຼາຍ ຄຶກຄື້ນອີ່ຫຼີມື້ນີ້ ຈົນແບບລົດໄຟກໍຟຣີເນາະ ລົດເມກໍຟຣີ ລົດລາງໄຟຟ້າກໍຟຣີນະ. ວັນເສົາກັບວັນອາທິດເນາະ ເພິ່ນປ່ອຍໃຫ້ ສະເພາະແຕ່ເດືອນນີ້ນະ ສະເພາະແຕ່ເດືອນນີ້ນະ ເດືອນ January ເນາະ ມັງກອນນະ. ສຳລັບເດືອນມັງກອນນະ ຄືແບບເຕັມເດືອນເລີຍ. ເພິ່ນເປີດສະຖານີໃໝ່ອີກເນາະ ຢູ່ເມວເບີນກໍເປີດສະຖານີໃໝ່ ແລ້ວກໍ ໂອ້ ຄົນຫຼາຍ ຄົນຫຼາຍ. ນີ້ ຊິເອົາປາຄໍ່ໃຫ້ເບິ່ງ ຊິເອົາປາຄໍ່ໃຫ້ເບິ່ງ ໃຫຍ່ຄັກ ປາຄໍ່ ປາຄໍ່ໃຫຍ່ ປາຄໍ່ນ້ອຍບໍ່ຢາກກິນ ບໍ່ກ່ອນມັນບໍ່ຢາກກິນນະ ມັນບໍ່ອັນນັ້ນ ປາຄໍ່ນ້ອຍບໍ່ຢາກກິນ ຍ້ອນຫຍັງບໍ່? ຍ້ອນມັນນ້ອຍ ບໍ່ແມ່ນເດ້. ສ່ວນຫຼາຍຄັນແມ່ນປາໂຕນ້ອຍກ້າງມັນຢາກຫຼາຍເນາະ ຄັນແມ່ນປາມັນໃຫຍ່ແລ້ວຊີ້ນມັນຫຼາຍ ກ້າງມັນນ້ອຍຈັ່ງຊີ້ນະ. ບໍ່ແມ່ນແນວໃດດອກ ບໍ່ແມ່ນແນວອື່ນແນວໄກດອກ. ຂ້ອຍຊິເອົາອອກມາໃຫ້ພວກເຈົ້າເບິ່ງເດີ ຂ້ອຍຊິເອົາອອກມາໃຫ້ພວກເຈົ້າເບິ່ງວ່າມັນໂຕໃຫຍ່ສ່ຳໃດ. ພຸ້ນນະ ໂອ້ ຊົງຊິໄດ້ ບໍ່ແມ່ນໂຕລະໂລພຸ້ນບໍ? ສ່ວນຫຼາຍປາຢູ່ນີ້ເຂົາຊິຕັດຫົວໃຫ້ເຮົາ ແບບຕັດຫົວອອກໝົດເນາະ ເພາະວ່າມັນບໍ່ແມ່ນປາສົດ ປາແຊ່ແຂງນະ. ຖ້າປາສົດກະຂາຍຢູ່ຮ້ານບ່ອນຂາຍນະ ເພິ່ນກະຊິເອົາຫົວເອົາຂີ້ປາມ້ຽນແບບຊີ້ນະ. ນອກຈາກວ່າເຮົາໄປຊື້ ເຂົາກໍຊິຖາມວ່າ ໃຫ້ອະນາໄມໃຫ້ບໍ່ ແບບຊິເອົາຂີ້ອອກບໍ່ ເອົາຫົວອອກບໍ່ນະ ນອກຈາກແບບຊັ້ນເນາະ. ອັນນີ້ເຂົາຂາຍຢູ່ໃນບ່ອນແຊ່ແຂງເນາະ. ໂອ້ ໂຕໃຫຍ່ຂະໜາດ ສ່ຳຊິກິນເນາະ. ໂອ້ ບໍ່ຮູ້ຈັກວ່າຈັກທິດຈັ່ງຊິໝົດ. ສ່ວນຫຼາຍກໍບໍ່ໄດ້ຊື້ມາກິນປານໃດດອກ ປາຄໍ່ເນາະ ກິນກໍກິນປານິນນີ້ ສ່ວນຫຼາຍເດີ. ສ່ວນຫຼາຍອັນຄົນຫວຽດເນາະ ບໍລິສັດຫວຽດນີ້ເຂົາຊິແບບຄົ້ນຫາວ່າຄົນເອເຊຍມັກກິນຫຍັງຫັ້ນນະ ຄົນອີສານບ້ານເຮົາ ຄົນລາວແບບຊີ້ ເຂົາມັກກິນຫຍັງແບບຊີ້ ເຂົາເອົາມາໄດ້ບໍລິສັດນີ້ນະ ເປັນກົບເປັນອຶ່ງບໍແບບຊີ້ ເປັນແນວທີ່ແບບ ແນວທີ່ບ້ານເຮົານະ. ພວກເຈົ້າຄິດເບິ່ງ ໄຂ່ມົດແດງນະ ຍັງແຊ່ແຂງຍັງມີເດ້ ໄຂ່ມົດແດງແຊ່ແຂງ ໄຂ່ມົດແດງກະປ໋ອງ. ໂອ້ ຂ້ອຍກໍໄດ້ຂອງແທ້ມາອີກແລ້ວບັດນີ້ ພວກເຈົ້າເອີຍ ໄປຮອດແລ້ວກໍ ເຈົ້າ ຂ້ອຍໄດ້ຫຍັງມາ? ຂ້ອຍໄປມາ ຂ້ອຍກໍໄປໄດ້ອັນນີ້ມາອີກນີ້ ຂ້ອຍໄປໄດ້ສິງ ພຸ້ນ ເຫັນບໍ່? ນີ້ນາຍພານເດີ ນາຍພານ ນາຍພານຕົວຈິງ ໄປໄດ້ສິງມານີ້ ສິງຊາ. ເຈົ້າຂອງຮ້ານຖາມວ່າ ພີ່ຄະ ພີ່ຢາກໄດ້ອະໄລ? ຂ້ອຍກໍຢືນເບິ່ງຢູ່ເນາະ ພີ່ຈະເອົາສິງ ຫຼື ພີ່ຈະເອົາຊ້າງ? ເຂົາກໍຖາມເດ້. ຄັນຊ້າງເພິ່ນຊິໂຕໃຫຍ່ພຸ້ນເນາະ ຢ້ານນາຍພານກິນບໍ່ໝົດ ກໍເລີຍເອົາສິງ. ເສືອກໍບໍ່ມີ ເບິ່ງສິງ ເບິ່ງເສືອ ເບິ່ງຊ້າງ ເຫັນແຕ່ຊ້າງກັບສິງ ກໍເລີຍເລືອກເອົາສິງ ບໍ່ເລືອກເອົາຊ້າງ. ນີ້ ມາກິນກັບຫຍັງແມ່ນບໍ່? ຂ້ອຍເອົາສິງມາກິນກັບຕັບ. ຢູ່ຕ່າງປະເທດຜູ້ດຽວກໍມ່ວນໄດ້ເດ້ພີ່ນ້ອງເອີຍ. ຜູ້ດຽວກໍມ່ວນໄດ້ ຄະແນນເຮົາຢູ່ໄດ້ກັບສະພາບເລີຍເນາະ ເຮົາຢູ່ໄດ້ກັບສະພາບ ເຮົາຢູ່ໄດ້ແບບວ່າ ເຮົາບໍ່ຈຳເປັນຕ້ອງຊິແບບຊິມີໝູ່ຫຼາຍນະ ທັງໆທີ່ເບິ່ງກໍມີໝູ່ຫຼາຍເດ້ ຫາກໝູ່ແບບວ່າ ເພິ່ນກໍ ຕອນນີ້ກໍຮໍລິເດເນາະ ບາງເທື່ອກໍຍ່າງໄປຜູ້ດຽວ ໄປໃນເມືອງນະ ໄປໃນເມືອງກິນຫັ້ນກິນນີ້ ກິນເຂົ້າກິນນ້ຳ ກິນຜູ້ດຽວ ບາງເທື່ອກໍໄປນັ່ງ ນັ່ງຈິບ ນັ່ງຫຍັງແບບຊີ້ເນາະ ກະມັນມີຮ້ານເຂົາໃຫ້ ກະໄປນັ່ງ ກະນັ່ງຈິບກະເພາະກາແຟແບບຊີ້ຫັ້ນນະ ແລ້ວກະເຂົ້າມາໄປຍ່າງເລາະຫ້າງ ເລາະຫ້າງບ່ອນນັ້ນຫ້າງບ່ອນນີ້ ແລ້ວກະ ກໍບໍ່ໄດ້ຄິດວ່າຊີວິດແບບວ່າມັນຕ້ອງໂຫຍຫາໝູ່ເດ້ ຄະແນນເຮົາແບບ ມັນແບບ ມັນຊິນແຫຼະເນາະ ມັນຊິນກັບແບບວ່າເຮົາເຮັດວຽກ ຊິນກັບແບບວ່າບາງເທື່ອຢາກໄປແບບຜູ້ດຽວ ແບບວ່າໄປອອກກຳລັງກາຍອີ່ຫຍັງແບບຊີ້ນະ ກໍຍ່າງໄປແບບວ່າ ໄປຊັອບປິງ ເບິ່ງຫັ້ນເບິ່ງນີ້ ແລ້ວກະ ຄັນມີໝູ່ໄປນຳພັດຊິຍາກເດ້ ຕ້ອງໄດ້ຖາມໝູ່ ຕ້ອງອັນນັ້ນ ອັນນີ້ເປັນເວລາຂອງເຮົາເອງ ຊົ່ວໂມງກັບເຮົາເອງ ເຮົາເອັນຈອຍກັບຕົວເອງຫັ້ນນະ ແບບນີ້ແຫຼະ. ຄັນຢາກກິນອາຫານເອເຊຍ ເຮົາກໍເຂົ້າໄປຊື້ຢູ່ບ່ອນເພິ່ນຂາຍແບບຊີ້ ຂໍແຕ່ວ່າມີເງິນບໍ່ ເພາະວ່າລາຄາມັນກະ ຄັນອາຫານບ້ານເຮົາເນາະ ມັນກະຢາກແພງແດ່ຫັ້ນແຫຼະ ເພາະວ່າເພິ່ນກະນຳເຂົ້າແບບຊີ້ຊະ ເພິ່ນນຳເຂົ້າ ເພິ່ນກະຕ້ອງໄດ້ເສຍຄ່າພາສີ ວ່າອາຫານການກິນຂອງເພິ່ນນຳເຂົ້າມານີ້ມັນຊິຜ່ານບໍ່ ບ່ອນອັນເຂົາເຈົ້າກວດຫັ້ນນະ ເນາະ. ອັນນີ້ແຫຼະ ຊີວິດ ຊີວິດຂອງເພິ່ນເດ້. ໂອ້ຍ ນີ້ ໄປໄດ້ຂອງດີມາ ພຸ້ນນະ ສິງຫຍັງ ສິງທອງພຸ້ນນະ. ໂອເຄນະຄະທຸກຄົນ ນີ້ແຫຼະ ໄດ້ປານິນ ປານິນກໍໂຕບັກໃຫຍ່ ເອົາເຂົ້າຟຣີເຊີແລ້ວ ເອົາເຂົ້າຟຣີເຊີແລ້ວ ໄດ້ແຕ່ປາຄໍ່ນີ້ແຫຼະມາອ້າງພວກເຈົ້າ. ປາຄໍ່ໃຫຍ່ ປາຄໍ່ໃຫຍ່ມາຮອດແລ້ວ ປາຄໍ່ໃຫຍ່ມາຮອດແລ້ວ. ອັນນີ້ຈັກຊິປີ້ງ ຈັກຊິຕົ້ມ ຈັກຊິປົ່ນເດີທຸກຄົນ ຄິດເມນູຊ່ອຍກັນ. ປາຄໍ່ໃຫຍ່ນີ້ເຮັດຫຍັງກິນ? ເອົາໄປເຜົາບໍ່? ເຜົາປາຄໍ່ເນາະທຸກຄົນ. ໂອ້ຍ ໂອເຄນະຄະ ຂອບໃຈເດີ ບາຍບາຍ. ໂຊກດີທີ່ວັນເສົາວັນທິດບໍ່ໄດ້ເສຍເງິນຄ່າປີ້ນະ ຄ່າປີ້ລົດໄຟ ເພາະປົກກະຕິເຂົ້າໄປກໍ 6 ຫຼຽນ ອອກມາກໍ 6 ຫຼຽນ ກໍເປັນ 12 ກໍເລີຍມາຊື້ປານີ້ໄດ້ຖົງໜຶ່ງ ຄ່າລົດໄຟມື້ນີ້. ບາຍບາຍນະຄະທຸກຄົນ ຂອບໃຈເດີທີ່ເຂົ້າມາຕິດຕາມຮັບຊົມນະຄະທຸກຄົນ. Thank you everybody. Happy New Year to you all. Happy, healthy and wealthy with the money, money.